ເມື່ອຍເດ້ອີ່ພໍ່ອີ່ແມ່ເອີຍ. ສະບາຍດີພີ່ນ້ອງ ສະຫວັດດີທຸກໆຄົນ ກໍສະຫວັດດີຕອນເຢັນ ເພື່ອຊິເປັນບ້ານສວນໄດ້ພີ່ນ້ອງເອີຍ. ເມື່ອຍ ເມື່ອຍກໍຕ້ອງທົນ ຄັນບໍ່ຂະຫຍັນຈິງເຮັດບໍ່ໄດ້. ບໍ່ແມ່ນວ່າຍ້ອງເຈົ້າຂອງນະພີ່ນ້ອງ ເຮັດຜູ້ດຽວນີ້ ເຮັດນີ້ ແຕ່ລະມື້ນີ້ ເພື່ອຊິແລ້ວ ເຮັດຄືເຮັດວຽກນີ້ ແຕ່ວ່າຄວາມມັກກໍເລີຍເຮັດຈັ່ງຊີ້ແຫຼະ. ເມື່ອຍກໍສູ້ ເພາະວ່າມັກ ຢາກໃຫ້ບ້ານເປັນບ້ານແບບວ່າເປັນບ້ານສວນ ເປັນວິວແບບວ່າງາມ. ອັນນີ້ກໍຄືຍ້າຍຕົ້ນໄມ້ມາຈາກແຄມສະ ເພາະວ່າແຄມສະມັນ ຢ້ານມັນບວມຕາຍ ແລ້ວກະມຸມນັ້ນມັນບໍ່ເຂົ້າ ກະມຸມໃດບໍ່ເຂົ້າກໍປັບປ່ຽນນະຄັບພີ່ນ້ອງ. ກວ່າຈະລົງເອີຍເປັນບ້ານສວນໄດ້ບໍ່ແມ່ນງ່າຍໆ ພີ່ນ້ອງເອີຍ. ເມື່ອຍ ເມື່ອຍກໍຕ້ອງສູ້ ສູ້ເວີຍ ເພາະຄວາມຊອບ. ເຂົ້າໄປກໍຊິເປັນບ້ານສວນພີ່ນ້ອງນີ້. ດຽວຕົ້ນໄມ້ໃຫຍ່ນະ ເຮົາກໍຊິຕັດເປັນກຳແພງ ຕັດແບບພຽງຈິດ ຄືຕອນນັ້ນມັນກໍຊິງາມເນາະ ມັນກໍຊິເປັນກຳແພງນີ້ໄປນີ້. ໄອ້ຕົງກາງນີ້ເປັນດອກໄມ້ ສຳລັບຕົ້ນດອກໄມ້ຢູ່ໃຈກາງ ສຳລັບກັບລົດ. ທາງກໍຊິເປັນສອງເສັ້ນເດ້ພີ່ນ້ອງ ເສັ້ນນີ້ເຂົ້ານີ້ກໍໄດ້ ອັນນີ້ເອົາໄວ້ສຳລັບກັບລົດ ເອົາໄວ້ສຳລັບກັບລົດຈ້າ. ນີ້ເປັນສອງເສັ້ນ ແລ້ວເຮົາກໍຊິເຮັດທາງຂີ້ຫີນເຂົ້າໄປຈັ່ງຊີ້. ມັນກໍຊິເປັນວິວຄືບ້ານສວນເນາະ. ມື້ວານນີ້ກໍຕັດຫຍ້າ ຖາງຫຍ້ານີ້ໃຫ້ມັນແປນ ເພາະວ່າຕ້ອງການວິວນະຄະ. ຜູ້ໃດກໍເຂົ້າມາເບິ່ງ ເຂົ້າມາຊົມແດ່ຈ້າ. ດຽວກໍມີວິວ ດຽວຊິຫາຖ່າຍລົງ. ສ່ວນໃຫຍ່ເຫັນເຂົາເຮັດບ້ານສວນ ແລ້ວເຂົາຖ່າຍລົງໃນເພຈນະ ດັງໆ. ນາງກໍຊິລອງຖ່າຍເບິ່ງນະຄະ ຖ່າຍຈຸດດີ ຈຸດເດັ່ນ ຈຸດສຳຄັນ. ບາງທີບ້ານຫຼັງດຽວ ຖ່າຍວິວໄດ້ເງິນເປັນແສນກໍມີນະ ເຂົາເຈົ້ານະ ໄດ້ເງິນກັບຄືນມາ. ພໍລະກໍຕ້ອງສູ້ຄ່ະ ສັກວັນລະຕ້ອງໄດ້ເງິນຕົງນີ້ກັບຄືນມາ ທີ່ເຮົາສ້າງວິວນີ້. ຈັ່ງໃດກໍຂອບຄຸນທຸກຄົນທີ່ຍັງເບິ່ງແດ່ເດີພີ່ນ້ອງຈ້າ. ຜິດພາດຫຍັງກໍຂໍໂທດຂໍອະໄພ. ນີ້ຄ່ະ ຕົງນີ້ຕົ້ນໄຊເກົາຫຼີຕົວນີ້ນະ ກໍຊິຕັດເປັນພຸ່ມ ສ່ວນຕົ້ນດອກແກ້ວທີ່ຊິປະໃຫ້ມັນຂຶ້ນເປັນຕົ້ນດອກແກ້ວໃຫຍ່. ນີ້ຈະເປັນຕົ້ນໄອ້ໝາກນີ້ເດ້. ອັນນີ້ຍ້າຍມາຈາກແຄມສະຈ້າ ເພາະວ່າຕົງນັ້ນມັນບວມ ແລ້ວກະອີກ ເຮົາຍ້າຍມາໃສ່ຕົງນີ້ ແລ້ວກະເຮົາມີຫົນທາງເຂົ້າໄປເນາະ ມັນກະຊິເຂົ້າກັບທາງ ມັນກະຊິງາມ. ຕົວນີ້ກະຊິເປັນໄຮ່ໄອ້ພຸດຊາ ພີ່ນ້ອງເຫັນບໍ່? ຄັນໄຊເກົາຫຼີເຮົາໃຫຍ່ມາ ມັນກະຊິເປັນກຳແພງແບບນີ້ ມັນກະຊິງາມ ກະຊິງາມ. ບ້ານນະກະຊິກາຍເປັນບ້ານສວນຢ່າງສົມບູນແບບ. ແຄ່ນີ້ກະເລີ່ມກາຍເປັນບ້ານສວນແລ້ວນະ ເລີ່ມກາຍເປັນບ້ານສວນແລ້ວລະພີ່ນ້ອງ. ນີ້ຄ່ະ ຊິໃຫ້ເບິ່ງ. ເຫັນບໍ່? ດຽວຕົ້ນພວກນີ້ໃຫຍ່ມັນກະຊິງາມ. ຊິປູກໄຊເກົາຫຼີໜ້ອຍເປັນກຳແພງຕົວນີ້ ຍາວໄປມື້ອື່ນ ມື້ອື່ນລົງໄຊເກົາຫຼີເດີຄ່ະ. ສູ້ຄ່ະ ເພາະຄວາມຊອບ. ແລ້ວກະບ່ອນນັ່ງຫຼິ້ນນະ ນາງຊິໃສ່ເປັນ ອັນນັ້ນເບິດ ເອີ້ນວ່າຫຍັງວະ ເປັນ ມັນກະດູສະອາດສະອ້າງເນາະພີ່ນ້ອງ. ນີ້ ສ່ວນຕົ້ນນີ້ກະຍ້າຍມາຈາກບ່ອນນັ່ງຫຼິ້ນ ເພາະມັນໃຫຍ່ແລ້ວ ມັນໃຫຍ່ແລ້ວກະເລີຍຍ້າຍ. ທີ່ຈິງກະຕອນແລກກະມັກແຫຼະ ເພາະມັນເປັນວິວຕົ້ນໄມ້ ມັນໃຫຍ່ແລ້ວກະເລີຍຍ້າຍ. ບັດໂຕນີ້ຂຶ້ນມາກະຊິງາມ ກະຊິເປັນວິວ. ອັນນີ້ກະຕົ້ນດອກແກ້ວ ນີ້ ກະດູສະອາດສະອ້າງເນາະພີ່ນ້ອງ. ນີ້ ຈະໃຫ້ເບິ່ງຄວາມສວຍງາມ ນີ້ລະຈ້າ ບ້ານສວນຂອງເຮົາພີ່ນ້ອງ. ຄວາມສະອາດສະອ້າງ ກຳລັງເລີ່ມເປັນບ້ານສວນຢ່າງສົມບູນແບບນະຄະ. ຫີນກະຖົມໜາຂະໜາດ ໜາຫຼາຍກະລົດລົ້ມ ລົດຈັກຂີ່ເຂົ້າຍາກ. ຊິໄດ້ສອນອອກສຳບາຍຈັກໜ້ອຍບໍ່ເນາະ ເອົາໄວ້ແຕ່ບ່ອນລົດໃຫຍ່ຢຽບ. ຈະຊິພາໄປເບິ່ງ ຈະຊິໄປແປງບ່ອນ ເປີດເອົາອາກາດເຮືອນກະໄດ້ ມັນຮ້ອນຂ້າງໃນ. ເພາະອາກາດດີຊ່ວງນີ້ ສະອາດສະອ້າງນະຄະພີ່ນ້ອງຈ໋າ. ນີ້ ໜອງປາກັບປາແຕກເຊຍໆ ນີ້ແຫຼະ ບ່ອນທີ່ນາງຂຸດອອກ ໃນບ່ອນນັ້ນແຫຼະ ຊິເປັນ ມັນຢູ່ລິມນ້ຳເລີຍ ເອົາໄວ້ແຕ່ເຫງົາດຽວນີ້ ກະຊິມາແປງໃນບັດນີ້ ຊິແບກໄປຈົນວ່າເຈັບແອວ. ສູ້ລະຄະ ຢູ່ຜູ້ດຽວເຮັດເອງຊຸຢ່າງແຫຼະພີ່ນ້ອງ ບໍ່ເຮັດເອງໃຜຊິເຮັດໃຫ້ເຮົາເນາະ. ສູ້ຕໍ່ໄປຄ່ະ ຢາກໄດ້ຢາກສວຍກໍຕ້ອງຕັ້ງໃຈນະຄະ. ບໍ່ດຸອີ່ຫຼີເຮັດບໍ່ໄດ້ດອກພີ່ນ້ອງເອີຍ ບໍ່ດຸບໍ່ມັກອີ່ຫຼີນະ ແຕ່ນາງນະນາງມັກ ດຸນາງມັກ. ດຽວຊິພາເບິ່ງຂ້າງໆມັນ ມື້ອື່ນຈັ່ງ ນີ້ແຫຼະ ອັນນີ້ກະຊິເຮັດເປັນກະໄດລົງມາເດ້ນີ້ ຊິເປັນກະໄດລົງມາ ກະເປັນທາງຍ່າງລົງມາເບິ່ງຊົມໜອງ ແລ້ວກະເປັນທາງຍ່າງອອກໄປສວນ. ບ່ອນນີ້ກະຊິເປັນລານຜັກ ຊິແຕ່ງໃໝ່ເບິດ ເຮັດໃຫ້ມັນງາມ ເປັນວິວງາມ ເບິ່ງແລ້ວກະຊື່ນໃຈ. ຖ້າໃຫ້ FC ເບິ່ງກະຊິບໍ່ເບື່ອເນາະ. ເບື່ອບໍ່ພີ່ນ້ອງ? ເບື່ອບໍ່ຈ້າ? ຖ້າໃຫ້ເບິ່ງນີ້ເບື່ອບໍ່ຈ້ານີ້? ບ້ານສວນເຮົາມີແຕ່ຕົ້ນໄມ້. ບ້ານສວນ ບັນຍາກາດບ້ານສວນເຮົາເດ້. ຫິ່ງຫ້ອຍພີ່ນ້ອງ ເຫັນຫິ່ງຫ້ອຍບໍ່? ຄວາມອຸດົມສົມບູນ ຫິ່ງຫ້ອຍຈ້າ ຫິ່ງຫ້ອຍມີຊຸມື້. ເພາະວ່າທຳມະຊາດບ້ານເຮົານີ້ ບ່ອນນາງນອນຫຼິ້ນນີ້ແຫຼະ ນາງຊິຍ້າຍພວກນີ້ອອກບັດນີ້ແຫຼະ ຊິຍ້າຍອອກແລ້ວກະຊິ ເພາະວ່າຕົ້ນພວກນີ້ມັນເປັນຕົ້ນໄມ້ໃຫຍ່ໄວ ຕອນແລກກະມັກແຫຼະພີ່ນ້ອງ ບັດນີ້ມັນເປັນຕົ້ນໄມ້ໃຫຍ່ໄວ ກະເລີຍຊິຍ້າຍອອກ ຍ້າຍອອກແລ້ວກະຊິໃສ່ແຕ່ຕົ້ນອັນນີ້ ໃສ່ແຕ່ຕົ້ນອັນນີ້ ຊິໃສ່ຕົ້ນນີ້ຮອບແທນ ເພາະຕົ້ນນີ້ມັນບໍ່ສູງບໍ່ໃຫຍ່ເດ້ ມັນກະຊິສ່ຳນີ້ຕະຫຼອດຫັ້ນນະ ກະຊິບໍ່ໄດ້ຖ່າຍ ມັນກະຊິເປັນແບບນີ້ ເວລາມັນງາມຂຶ້ນມາກະ ມັນກະຊິໜາແບບນີ້ ເຮົາເປີດໄຟໃສ່ມັນກະຊິງາມ ບັດນີ້ຊິຍ້າຍອອກ ເພື່ອຊິລົງເອີຍ ພີ່ນ້ອງເອີຍ ບ້ານສວນກະເພື່ອຊິງາມ ເພື່ອຊິລົງເອີຍເປັນບ້ານສວນໄດ້ ບໍ່ແມ່ນງ່າຍໆ ແຕ່ວ່າຕ້ອງມັກອີ່ຫຼີເນາະ. ນີ້ຈ້ະ ຕົ້ນໄມ້ ອັນນີ້ກະກຳລັງເລີ່ມງາມຂຶ້ນແລ້ວ ພໍຕົ້ນພວກນີ້ໃຫຍ່ມັນກະຊິງາມ ວິວກະຊິເຂົ້າກັບເຮືອນເນາະ ແລ້ວກະນ້ຳຕົກກະຊິສ້ອມໃໝ່ ສ້ອມໃໝ່ແລ້ວກະຊິເອົາ ສ້ອມໃໝ່ແລ້ວຊິເອົາບົວມາລົງ ເອົາບົວມາລົງແຖວນີ້ ສ້ອມໃຫ້ມັນດີໆ ແລ້ວກະເອົາບົວມາລົງ ແບບບົວນ້ອຍຫັ້ນນະພີ່ນ້ອງ ບົວງາມໆຫັ້ນນະ ວິວກະຊິເຂົ້າກັນອີກແບບໜຶ່ງນະຄະ. ແລ້ວກະບັດນີ້ເຮົາກະຕໍ່ໄຟອ້ອມ ໄຟຕົ້ນໄມ້ ໄຟອີ່ຫຍັງ ຫາກະຖ່າຍໄປພີ່ນ້ອງເອີຍ ເມື່ອກີ້ນີ້ເມື່ອຍ ມື້ອື່ນຈະເອົາພວກນີ້ອອກ ກ່ອນຊິຖ່າຍເດີ ຊິເອົາຕົ້ນພວກນີ້ອອກ ເລື່ອງຂອງເລື່ອງ ເອົາອອກເບິດແລ້ວ ຊິເອົາຕົ້ນນີ້ມາໃສ່ ຕົ້ນນີ້ກະຄືຊິຂຸດມາຈາກຕົງທີ່ຂ້າງໆເຮືອນນັ້ນແຫຼະ ຊິຂຸດມາໃສ່ນີ້ ຂຸດມາໃສ່ນີ້ແລ້ວກະຊິເອົາໄຊເກົາຫຼີລະລົງຢູ່ຕົ້ນພວກນັ້ນ ບັດນີ້ ວິວເນຍ ບັນຍາກາດຍາມຄືນໆ ພີ່ນ້ອງ ພາຊົມ ງາມເດ້ ພວກຕົ້ນພວກນີ້ກະງາມເດ້ພີ່ນ້ອງ ເບິ່ງເດ້ ສຽງກົບສຽງຂຽດນະ ບັກຫຸ່ງກະດົກດົກ ຕົ້ນໄມ້ທຸກຢ່າງນະ ນາງໃສ່ໃຈ ມັນງາມຢູ່ແລ້ວພີ່ນ້ອງ ວ່ານາງໃສ່ໃຈເບິດ ຕັ້ງໃຈ ເຫັນບໍ່ ຕົ້ນໝາກພ້າວນະໃຫຍ່ເບິດເລີຍ ກ່ຽວເຂົ້າແລ້ວປີໜ້າ ກ່ຽວເຂົ້າແລ້ວນີ້ ມັນຊິ ຊ່ວງໜ້າຝົນມັນຊິມີເນາະ ມິຖຸນາ ກໍລະກະດາ ສິງຫາ ນີ້ຕົ້ນໝາກພ້າວນີ້ແມ່ນວ່າງາມ ກໍລະກະດາ ສິງຫາ ກັນຍາ ຕຸລາ ພະຈິກາ ນີ້ພວກນີ້ຊິໃຫຍ່ ພວກຕົ້ນພວກນີ້ຊິໃຫຍ່ ມັນຊິງາມ ບັດນີ້ວິວຊິຄັກ ບັດນີ້ພີ່ນ້ອງ ນາງກໍຊິມີຄວາມສຸກ ເພາະວ່ານາງມັກ ເອົາໂຫລະພາມາປູກເຕັມຢູ່ແຖວນີ້ ໝາກໝີ່ປູກໃໝ່ ຜັກອີ່ຕູກໍປູກໃໝ່ ຜັກອີ່ຕູ ຜັກອີ່ຕູ ນີ້ ຟັງສຽງກົບສຽງຂຽດເດີຈ້າພີ່ນ້ອງ. ນີ້ຕົ້ນໝາກມ່ວງກໍເລີ່ມໃຫຍ່ແລ້ວ ໃຫຍ່ແລ້ວ ມີຄວາມສຸກຈັງເລີຍ. ໂອ້ຍ ເມື່ອຍແປັບດຽວມັນກໍເຊົາເມື່ອຍແລ້ວພີ່ນ້ອງ ເຮັດຕໍ່ໄປ ເຮົາເຫັນແລ້ວເຮົາມີຄວາມສຸກ ເຮົາກໍເຮັດນີ້ແຫຼະ. ຂ່າກໍງາມ ງາມ ຢ້ານວ່າງາມ ຂ່າກໍໄດ້ ເຮັດມື້ລະນິດມື້ລະໜ້ອຍ ເຮັດເບິດມື້ເບິດເວັນເພື່ອຊິແລ້ວກໍໄດ້ພີ່ນ້ອງເອີຍ ເພື່ອຊິໄດ້ສ່ຳນີ້ ບໍ່ແມ່ນງ່າຍໆເດີພີ່ນ້ອງ. ນີ້ ພາຊົມວິວຍາມມະແລງ ສົດຊື່ນຂະໜາດ. ບໍ່ໄດ້ເປີດນ້ຳພຸເນາະ ບໍ່ໄດ້ເປີດນ້ຳພຸໃຫ້ FC ເບິ່ງ ແຮ່ງກະເຂົ້າກັນຄັກ. ຕົ້ນໝາກມ່ວງນາງກໍອອກດອກໄດ໋ ຄວາມນາງໃສ່ໃຈນະນີ້ ນາງລົດຈຸລິນຊີມັນແລ້ວກໍດອກມັນກໍອອກນີ້ ຖາງຫຍ້າແລ້ວລຽບຮ້ອຍແລ້ວ ໝາກກໍເລີ່ມເປັນແລ້ວ ໄດ້ກິນຕະຫຼອດນະຄະ ຫາກະກິນເບິດເມື່ອກີ້ນີ້. ເຮົາຕ້ອງທຳຕົງນີ້ໃຫ້ມັນໜ້າຢູ່ທີ່ສຸດ ພີ່ນ້ອງຈ້າ. ວິວງາມຄັກບໍ່ພີ່ນ້ອງ ວິວ ຕົ້ນໄມ້ທີ່ນາງບໍ່ທັນໄດ້ຖາງອອກພວກນີ້ນະ ນາງເອົາໄວ້ໃຫ້ມັນຊ່ອຍເລື່ອງເຈື່ອນ ເລື່ອງກັນເຈື່ອນ ເລື່ອງຮາກ ເລື່ອງກັນເຈື່ອນ ໃຫ້ມັນໃຫຍ່ຈັກໜ້ອຍ ນາງຈະຕັດອອກ. ນີ້ໝາກມະມ່ວງ ຖ່າຍ ມະມ່ວງຈ້າ ມະມ່ວງ ສວນ ເຮີ້ຍ ງາມຕົ້ນໝາກພ້າວເລີຍເດ້ ຊື່ນໃຈເດ້ ເຫັນວ່າງາມໄດ້ໃຈເດ້. ເຫັນແບບນີ້ແລ້ວກໍຊື່ນໃຈ ຄວາມວ່າໃສ່ໃຈພີ່ນ້ອງເອີຍ ຝຸ່ນກໍບໍ່ໃຫ້ຂາດ ຫຍ້າກໍບໍ່ໃຫ້ມີ ຊິບໍ່ໃຫ້ມັນງາມຈັ່ງໃດພຸ້ນ ຝຸ່ນກໍບໍ່ໃຫ້ຂາດ ຫຍ້າກໍບໍ່ໃຫ້ມີ ນ້ຳກໍບໍ່ໃຫ້ຂາດເຂີນ ຫົດເອົາພ້ອມ ບໍ່ໄດ້ແບບສະປິງກອກສະປິງເກີ ເບິ່ງແດ່ ພໍມັນໄດ້ຝົນບັດນີ້ມັນສັດຕິເຈົ້າ. ໂອ້ຍ ຈະເຫັນວ່າງາມ ສົດຊື່ນເດ້ ສົດຊື່ນນຳຂ້ອຍບໍ່ພີ່ນ້ອງ. ນີ້ຕົ້ນແຄມສະນີ້ກໍງາມແລ້ວ ກຳລັງເລີ່ມງາມຄືກັນ ທຸກຕົ້ນກຳລັງເລີ່ມງາມ. ສຽງກົບສຽງຂຽດ ນີ້ບັນຍາກາດບ້ານເຮົາ ສຽງກົບສຽງຂຽດ ວິວບ້ານເຮົາພີ່ນ້ອງ ທຳມະຊາດບ້ານເຮົານະຄະ ທີ່ເຮົາປູກສ້າງຂຶ້ນມາເອງ. ຕົ້ນມະພ້າວເຮົາກໍກຳລັງເລີ່ມສັດລະຈ້າພີ່ນ້ອງຈ້າ. ນີ້ຖ່າຍວິວຍາມແລງໃຫ້ເບິ່ງຄັກ ໄດ້ວິວຍາມແລງພີ່ນ້ອງ. ຕົ້ນໝາກຫຸ່ງຂ້ອຍຍ້າຍມາປູກໃໝ່ ສອງຕົ້ນນີ້ມັນຮຽງກັນແລ້ວ ມັນຂຶ້ນໄປມັນກໍຊິງາມ. ໂອ້ຍ ທຳມະຊາດບ້ານເຮົາພີ່ນ້ອງ ສຸກໃດສະເທົ່າບ້ານເຮົາ. ນີ້ຈ້ະ ຕົ້ນໝາກພ້າວກະເຈີແລ້ວມັນຂຽວໄດ້ໃຈເຈົ້າຂອງມັນເດ້. ມີຄວາມ ປູກຕັ້ງແຕ່ສອງໃບເດ້ພີ່ນ້ອງ ປູກແຕ່ຕົ້ນນ້ອຍໆ ຄິດເອົາວ່າຄວາມໃຫຍ່ໄວນັ້ນ ອາຍຸ 1 ປີນີ້ໃຫຍ່ສ່ຳນີ້ ຖືວ່າສຸດຍອດເດ້ ຖືວ່າໃສ່ໃຈທີ່ສຸດ. ນີ້ ສ່ວນຕົ້ນອັນນີ້ກໍເຕັມຢູ່ ມານີ້ພີ່ນ້ອງ ວິວທ້ອງຟ້າ ປ້າ ຄັກອີ່ຫຼີ. ໂອ້ ແສງໄຟສະທ້ອນກັບແສງນ້ຳ. ຖ້າຕົ້ນອັນນີ້ໃຫຍ່ກໍຊິໄດ້ວິວຄືກັນເດ້ ນີ້ນະ. ຕົ້ນອັນນີ້ຍັງບໍ່ໄດ້ມີເວລາຖາງຫຍ້າໃຫ້ເພິ່ນຢູ່ ຊິຖາງຫຍ້າ ຊິອ້ອມອິດໃຫ້ເພິ່ນຢູ່ ແຕ່ເພິ່ນຈັ່ງຊິຂຶ້ນງາມຄືໝູ່ເນາະ. ເຖິງມັນຊິບໍ່ໄດ້ເປັນຜົນຜະລິດກໍໜ້ອຍ ມັນກໍໄດ້ຕົ້ນງາມ ເພາະຕົ້ນມັນງາມຂຶ້ນ ເຮົາກໍເປີດໄຟສ່ອງໃສ່ໃຫ້ເປັນບ້ານສວນ. ຕົ້ນມັນງາມ ຕົ້ນອິນທະຜາລຳພີ່ນ້ອງ. ນີ້ຈ້າ ຂຽວງາມຂະໜາດ. ມັນກໍຈະສວຍປະມານນີ້. ເຮັດແຕ່ລະຢ່າງແຕ່ລະຢ່າງ ພໍຊິແລ້ວລືມໝົດນະ ວ່າຊິເກັບສາຍຢາງ ບໍ່ໄດ້ເກັບ. ຖ້າໃຫ້ມີຫຼັງຄາພຸ້ນແຫຼະ ໃຫ້ເພິ່ນມາເຮັດບ່ອນຈອດລົດໃຫ້ພຸ້ນແຫຼະ ເພິ່ນເຮັດບ່ອນຈອດລົດໃຫ້ແລ້ວ ມີຫຼັງຄາເກັບຂອງເຂົ້າໄວ້ຮົ່ມເບິດ ເພາະຊ່ວງນີ້ເຮົາບໍ່ໄດ້ຫົດ. ຫຍຸ້ງພີ່ນ້ອງ ເຮັດແຕ່ລະມື້ພໍຊິແລ້ວແຕ່ລະຢ່າງ. ບັນຍາກາດບ້ານສວນເຮົາພີ່ນ້ອງ. ມືດແລ້ວ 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 ມືດແລ້ວພີ່ນ້ອງ ມືດແລ້ວ ບໍ່ເຫັນແລ້ວບັດນີ້. ຕົ້ນໂມ້ ຕົ້ນໄອ້ ອັນນີ້ກໍກຳລັງເລີ່ມໃຫຍ່. ແລ້ວເຮົາກໍຊິມີປະຕູຂອງຕົ້ນໄມ້ ມັນກຳລັງເລີ່ມແຕກຍອດນີ້ ກຳລັງເລີ່ມແຕກຍອດ ແລ້ວດຽວເຮົາຊິເອົາເຫຼັກມາດັດ ດັດເປັນປະຕູ. ບັນຍາກາດບ້ານສວນນາງກໍຊິສົມບູນແບບ ໄດ້ກຳແພງຕົ້ນໄມ້ ໂຕນີ້ມັນໃຫຍ່ແລ້ວ ໃກ້ຊິໄດ້ຕັດແລ້ວ ສ່ວນໂຕນັ້ນກໍກຳລັງເລີ່ມຂຶ້ນ. ເຂົ້າມາກໍຊິເປັນວິວປະມານນີ້ນະຄະ. ຊິຝາກບັນຍາກາດໄວ້ສ່ຳນີ້ແຫຼະຈ້າພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມເດີຈ້າ. ບ້ານສວນຜູ້ຂ້າເດີຄ່ະ. ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ.